ບາຍດີພີ່ນ້ອງປ້ອງປາຍ ມາພົບມາພໍ້ກັບຊ່ອງບ່າວເສືອຕາມເຄີຍເນາະ. ມາແຕ່ເຊົ້າ ມື້ນີ້ພາພໍ່ມາໂຮງໝໍ. ສະບາຍດີແດ່. ສະບາຍດີ. ສະບາຍດີ FC ທຸກຄົນເນາະ. ສະບາຍດີເບິດທຸກຄົນເດີ ມາໂຮງໝໍ. ພາພໍ່ມາຕໍ່ຢາ ມາເຊັກສຸຂະພາບຄືເກົ່າທຸກໆເດືອນເນາະ. ລໍຕິດຕາມຕິດຊົມນຳກັນວ່າອາການຈະເປັນຈັ່ງໃດຕໍ່. ມາໂຮງໝໍແຕ່ເຊົ້າຄືເກົ່າເນາະພີ່ນ້ອງ. ມື້ນີ້ບ່າວເສືອກະລາວຽກເຄິ່ງມື້ ພາພໍ່ມາກວດສຸຂະພາບ ກວດສຸຂະພາບຢູ່ໂຮງໝໍ ໝໍມະໂຫສົດ ໝໍໃຫຍ່ຂອງປະເທດລາວຄືເກົ່າເນາະ. ທຸກໆເດືອນນີ້ໄດ້ພາເພິ່ນມາກວດສຸຂະພາບ ມາແຕ່ເຊົ້າ ບໍ່ມີຄິວຫຼາຍ ມາສວຍຕ້ອງໄດ້ລໍຖ້າ. ຄືໂຮງໝໍລັດ ໂຮງໝໍຫຼວງເນາະ. ກຳລັງຂຶ້ນໄປຊັ້ນ 3 ພາເພິ່ນໄປເອົາບັດຄິວຕໍ່ຄິວ. ຫຼາຍຄົນກໍຖາມເນາະ ຄືວ່າບໍ່ເຫັນຖ່າຍຄລິບກັບພໍ່ເສືອຈັກເທື່ອ. ຫາກໍໄດ້ມາຖ່າຍໄປ ຍ່າງໆ. ເລີ່ມຍ່າງໄດ້ ຍ່າງຈອກໆແຈກໄປພີ່ນ້ອງ. ຄ່ອຍຍ່າງໄປນີ້ແຫຼະ. ພະຍາດຂອງຄົນເຖົ້າຄົນແກ່ເນາະ. ມາຮອດແລ້ວ ມາລໍຖ້າບັດຄິວ. ໄດ້ເບີທີ 1 ເນາະ. ໄດ້ເບີ 1 ຄົນບໍ່ໄດ້ມາຫຼາຍເນາະ. ຄົນບໍ່ມາຫຼາຍ ມັນຂາດ. ໄປນັ່ງພຸ້ນ ນັ່ງຖ້າ. ເອົາໄວ້ໃສນີ້? ຖ້າເພິ່ນທັນໝໍມາແມ່. ເອົາປຶ້ມໄປລຽນຄິວໄວ້. ໝໍມະໂຫສົດ ພະແນກໝໍຫົວໃຈ. ມາລໍຄິວເພິ່ນ. ມາແຕ່ເຊົ້າ ໃກ້ຈະໄດ້ຄິວທີ 1. ລໍຄິວພີ່ນ້ອງ ມາແຕ່ເຊົ້າ ໃຄແນ່ ຍັງມາຖ້າ ຖ້າກ່ອນໝູ່ສອງຄົນ ໝໍກໍຍັງບໍ່ທັນມາຮອດ. ນີ້ເດີພໍ່ບ່າວເສືອ ບາງຄົນກໍຖາມຫາວ່າ ພໍ່ບ່າວເສືອເປັນຈັ່ງໃດອາການ ໄຂ້ຂຶ້ນແດ່ແລ້ວ ຄ່ອຍໆຍ່າງໄປຍ່າງມາໄດ້. ຄ່ອຍຍ່າງໄປຍ່າງມາໄດ້ເນາະ. ອາການກໍໄຂ້ຂຶ້ນແດ່ລະ ແຕ່ວ່າທຸກໆເດືອນນີ້ມາຕໍ່ຢາໃຫ້ເພິ່ນ ມາກວດມາເຊັກສຸຂະພາບຫັ້ນແຫຼະ. ຄົນກໍຢາກໃຫ້ບ່າວເສືອອັບເດດແດ່ເດີ ພໍ່ເປັນຈັ່ງໃດ ເປັນຫ່ວງເປັນໃຍ. ຈັ່ງໃດກໍຂອບໃຈທຸກຄົນເນາະ ທີ່ເປັນຫ່ວງເປັນໃຍພໍ່ບ່າວເສືອ. ອາການເພິ່ນກໍເລີ່ມຄ່ອຍດີຄ່ອຍດີຂຶ້ນແຕ່ລະເດືອນຫັ້ນລະ. ຕ້ອງໄດ້ມາກວດ ມາສຸຂະພາບ ມາຕໍ່ຢາ. ກ່ອນບ່າວເສືອຊິບໍ່ຢາກຖ່າຍຄລິບ ບາງຄົນກໍວ່າ ເຈົ້າຈະຫາວ່າ ເອົາພໍ່ມາຫາຢູ່ຫາກິນຫາແສງໄປອີກຫັ້ນນະ. ບ່າວເສືອກໍຢາກເຊບພໍ່ເຈົ້າຂອງໄວ້ແດ່. ຜູ້ບາງຄົນກໍວ່າ ບ່າວເສືອຕົວະບໍ່ນໍວ່າພໍ່ບໍ່ສະບາຍ ຕົວະບໍ່ນໍ ຈັ່ງຊີ້. ມັນຫາກມີດອກ ມີຢູ່ບາງຄົນຫັ້ນນະ ຂະໜາດຄົນທີ່ຢູ່ໃກ້ຊິດກັນແທ້ໆ ກໍຍັງວ່າບ່າວເສືອຕົວະ ວ່າເອົາພໍ່ມາຫາຢູ່ຫາກິນຫັ້ນນະ. ບ່າວເສືອກໍເລີຍວ່າ ຄຶດກິນແໜງ ຄຶດຢູ່ໃນໃຈວ່າ ເລື່ອງເຈັບເລື່ອງປ່ວຍນະ ມັນຊິເປັນແຕ່ເລື່ອງຊິມາຕົວະກັນຊະເບາະ. ມີເທື່ອໜຶ່ງກໍວ່າບ່າວເສືອຕົວະວ່າອ້າຍປ່ວຍແນວນັ້ນແນວນີ້ ມາເຫັນແທ້ເປັນຈັ່ງໃດລະ ຈົນອ້າຍເສຍຊີວິດ ກິນແໜງເອງ ແມ່ນບໍ່ລະ? ຄຳເວົ້າຄຳວ່າຂອງຄົນຫັ້ນແຫຼະ ກໍຍັງວ່າພະຍາຍາມໃຫ້ຄິດກ່ອນເວົ້າ ບໍ່ແມ່ນວ່າຊິຫາວໄດ້ຫາວເວົ້າ ເວົ້າອອກໄປແລ້ວເສຍຫາຍ ບັດເອົາກັບມາເວົ້າຄືນກໍຍາກໆເນາະ. ບ່າວເສືອນີ້ເສຍໃຈທີ່ສຸດ ຜູ້ໃດມາເວົ້າເຖິງຄອບຄົວບ່າວເສືອ ບໍ່ວ່າແຕ່ບ່າວເສືອດອກ ທຸກຄົນຄືກັນແຫຼະເນາະ. ເຮົາກໍຕ້ອງປົກປ້ອງເອົາຄອບຄົວເຮົາ ອັນໃດບໍ່ດີເຮົາກໍບໍ່ຢາກໃຫ້ເວົ້າ ບໍ່ຢາກໃຫ້ອອກສື່ປານໃດຫັ້ນນະ. ບ່າວເສືອຍັງເປັນຫ່ວງພໍ່ ອ້າຍກໍເສຍໄປແລ້ວ ຍັງເຫຼືອແຕ່ພໍ່ນີ້ແຫຼະ ກໍໄດ້ແຕ່ເບິ່ງໄດ້ແຍງ. ຮັກສາຊຸດຊີວິດເຈົ້າຂອງນີ້ແຫຼະ. ບໍ່ຢາກໃຫ້ເຈີດຣາມອກດຣາມາ, ບໍ່ຢາກໃຫ້ຖ່າຍໃຫ້ເພິ່ນລົງທີ່ສິ່ງແນວບໍ່ດີຫຼາຍນະ. ແຕ່ກໍຫາວ່າບ່າວເສືອມາ ພໍມາຖ່າຍມາຫຍັງ ມາອ້າງ ມາຫາກະສອກກະແສ ມາສ້າງເຮັດໃຫ້ອີ່ຕົນ. ບ່າວເສືອກໍບໍ່ຢາກເຮັດ ບໍ່ຢາກໃຫ້ເກີດຂຶ້ນແນວນັ້ນຫັ້ນນະ. ມັນມີຄົນທີ່ເວົ້າ ທີ່ບ່າວເສືອໄດ້ຍິນໄດ້ຮັບຮູ້ນະ, ຄົນໃກ້ໂຕນີ້ແຫຼະ ຄົນທີ່ສະໜິດແທ້ໆ ວ່າທີ່ໄປຢູ່ໄປຫຍັງນຳຫັ້ນແຫຼະ ໄປເວົ້າໃຫ້ບ່າວເສືອນັ້ນວ່າ ໂອ້ ບ່າວເສືອມາຮັບຮູ້ ບ່າວເສືອຍັງເສຍໃຈວ່າ ເຮັດຈັ່ງໃດພໍ່ຕົວເອງປ່ວຍ ໃຜຊິກ້າໄປເວົ້າຕົວະ ໄປເວົ້າມາເອົາ ຫາຢູ່ຫາກິນກັບພໍ່ຕົວເອງເລື່ອງແນວນີ້ ແມ່ນບໍ່ລະ? ລໍຖ້າພຸ້ນແຫຼະ ລໍຖ້າຢູ່ທາງໃນ. ມາແຕ່ເຊົ້າມື້ນີ້ນະ ຕື່ນແຕ່ເຊົ້າ ເພື່ອຫຍັງ? ເພື່ອບໍ່ຢາກເຈີຄົນຫຼາຍ ເພື່ອບໍ່ຢາກລໍຄິວ. ອອກບ້ານແຕ່ 7 ໂມງເຊົ້າ ມາຖ້າແພດ ລໍຖ້າແພດປະມານ 8 ໂມງເຄິ່ງ 9 ໂມງ ໝໍປະຈຳທາງເພິ່ນກໍຊິມາກວດມາເຊັກສຸຂະພາບ. ຫຼັກໆພໍ່ກໍເປັນຄວາມດັນ ເສັ້ນເລືອດຕີບໃນຫົວໃຈ ໄຂມັນຫຸ້ມຫົວໃຈ ເສັ້ນເລືອດຕີບຢູ່ໃນສະໝອງ ອາການຄົນເຖົ້າຄົນແກ່ນະພີ່ນ້ອງ. ເວົ້າຫຼາຍເຈົ້າກໍຊິດຣາມາອີກພີ່ນ້ອງ. ແຮງບໍ່ມັກເລື່ອງການດຣາມອກດຣາມາປານໃດ. ພໍບ່າວເສືອແຂງແຮງໄດ້ແລ້ວກໍດີໃຈລະ. ຊຸມື້ນີ້ເພິ່ນກໍຄ່ອຍຍ່າງຄ່ອຍໄປໄດ້ລະ. ແຕ່ກີ້ໃຊ້ໄມ້ຄັນເທົາ ໃຊ້ຫັ້ນໃຊ້ນີ້, ນັບແຕ່ວ່າເພິ່ນເມືອບ້ານນຳແດ່ ແລ້ວກໍເຮັດບຸນເຮັດນັ້ນເຮັດນີ້ ບວກກັບມາຖືກຢາໝໍ ໝໍປົວ ບຳບັດເອົາ. ຫ້ວຍ ບຳບັດມານີ້ບໍ່ແມ່ນຊິເຂົ້າ 3-4 ປີແລ້ວຫວາ ກາຍແລ້ວເນາະ. ບຳບັດປິ່ນປົວເພິ່ນໃຊ້ເວລາ, ແຕ່ວ່າຊິໃຫ້ກັບມາສະພາບແບບເກົ່າ ໝໍກໍວ່າມັນບໍ່ແບບເກົ່າແລ້ວ. ແຕ່ວ່າຂໍໃຫ້ເພິ່ນໄປໄດ້ມາໄດ້ ຍ່າງໄດ້ ຄ່ອຍໄປຄ່ອຍມາໄດ້ ແລ້ວກໍໂອເຄລະພີ່ນ້ອງ. ບໍ່ໃຫ້ເຈັບບໍ່ໃຫ້ເປັນແບບເກົ່າກໍໂອເຄລະ. ຖ້າທ່ານໝໍຄືເກົ່າ. ໂຮງໝໍນີ້ກໍເປັນໂຮງໝໍດຽວແຫຼະ ທີ່ວ່າພາອ້າຍບ່າວເສືອມາປົວນຳ. ໝໍໃຫຍ່ຢູ່ນະຄອນຫຼວງນີ້ແຫຼະ ໝໍມະໂຫສົດເນາະ. ພາເພິ່ນມາເຊັກກວດສຸຂະພາບ ມາຕໍ່ຢາຄືເກົ່າເນາະ ທຸກໆເດືອນ. ເດືອນນີ້ກໍຢາກມາຊ້າໜ້ອຍໜຶ່ງ. ຕໍ່ຢາແລ້ວອາດຊິພາເພິ່ນໄປກິນເຂົ້າກິນນ້ຳແດ່ເນາະ. ຫງາຍຂຶ້ນ. ແທກຄວາມດັນ ແທກຕັນໂສ້. ແທກຫາກໍແລ້ວ ຄວາມດັນປົກກະຕິຢູ່ ຄວາມດັນກໍໄດ້. ລໍຖ້າ ລໍຖ້າ ແທກແລ້ວ ແລ້ວກະໝໍເນາະ ຢູ່ນຳໝໍ ໝໍປະຈຳ. ແຕ່ຄິວທຳອິດກໍໄຄແດ່ພີ່ນ້ອງ. ບໍ່ ບໍ່ ເຈົ້າ ເຈົ້າ. 2-3 ມື້ເຫັນມີອາການເທື່ອໜຶ່ງ. ເຈັບຫົວໄຄແດ່ ເຈັບຫົວກໍໄຄກວ່າເກົ່າ ຫາກກໍເຈັບຢູ່ ໄຄກວ່າເກົ່າ. ໂອເຄ ຢາເບິດເລີຍລະບໍ່? ພໍດີໂລດນະລູກ ພໍດີ. ກວດແລ້ວລະເນາະພີ່ນ້ອງ ກວດແລ້ວລະອາການເພິ່ນກະໄຄດີຂຶ້ນ ຄວາມດັນກະມີໜ້ອຍໜຶ່ງເນາະ. ກຽມມາໄລ່ຢາ ມາເອົາຢາມາໄລ່ຢາ ສັ່ງໃບຢາມາ. ລໍຖ້າ. ຖ້າໃບຢາ ລໍຖ້າໃຫ້ເງິນຄ່າຢາ ແລ້ວກໍໄປຊື້ຢາເນາະ. ດີໃຈລະ ອາການເພິ່ນດີຂຶ້ນແດ່ ໝໍວ່າ ຄວາມດອກຄວາມດັນກໍໄຄຂຶ້ນແດ່. ໄລ່ເງິນແລ້ວລະເນາະ ຈ່າຍຄ່າຢາ ຈ່າຍຄ່າຢາແລ້ວກໍໄປຊື້ຢາຕໍ່ມາ. ໄລ່ເງິນຄ່າຢາແລ້ວເນາະ ຄ່າຮັບຢາມານີ້ ຄ່າຮັບຢາ ອອກໃຊ້ຢາເພິ່ນ. ໄຄແຕ່ວ່າມື້ນີ້ມາເຊົ້າ ຄິວບໍ່ຫຼາຍ ຄົນບໍ່ຫຼາຍ. ແລ້ວກໍອອກໄປນັ່ງຖ້າຢູ່ພຸ້ນ. ຄົນກໍມາລໍຄິວຫຼາຍເນາະ ລໍຖ້າຮັບຢາພີ່ນ້ອງ. ຢາປະຈຳເພິ່ນຄືເກົ່າແຫຼະ ຢາພວກຄວາມດັນ ຕັນສົ້ງ ເພາະວ່າພໍ່ກ່ຽວກັບຫົວໃຈນຳ. ແລ້ວໄວ້ບາງເທື່ອກໍຊິກັບໄປເຮັດວຽກຄືນ ກັບໄປເຂົ້າວຽກເຂົ້າການ. ໄດ້ຢາຄົບແລ້ວເນາະພີ່ນ້ອງ ໄດ້ຢາໄປກິນຄົບລະ ພາພໍ່ກັບບ້ານລະບັດນີ້. ໄປກັບ ຢາເມືອກິນຄົບລະ ໄດ້ຢາຄົບແລ້ວເນາະພີ່ນ້ອງ. ພໍ່ເສືອມາລົດກຽມໂຕກັບບ້ານ ກັບມາເຮືອນ. ໄຄແຕ່ວ່າມັນແລ້ວໄວມື້ນີ້ນະ ຄົນໄຂ້ບໍ່ຫຼາຍ ຢ່າງມາກວດສຸຂະພາບເພິ່ນກະເລີ່ມໂອເຄຂຶ້ນລະ. ຫຼັກໆໝໍເພິ່ນກໍບອກວ່າຄະລຳແນວຢູ່ແນວກິນຫັ້ນລະ ຂອງທອດຂອງມັນບໍ່ໃຫ້ກິນຫຼາຍ. ສ່ວນຫຼາຍໃຫ້ເນັ້ນກິນປາກິນຜັກໄປ. ເອົາ ກັບບ້ານກ່ອນພີ່ນ້ອງ. ເອົາ ກັບມາຮອດລົດລະ. ຄລິບນີ້ບ່າວເສືອກໍຊິຝາກໄວ້ສ່ຳນີ້ແຫຼະເດີ. ກ່ອນອື່ນເບິດ ບ່າວເສືອກໍຂອບອົກຂອບໃຈ ຂອບໃຈລູກໆແດ່. ຂອບໃຈຫຼາຍໆເດີ. ເອົາ ກັບກ່ອນ ພາພໍ່ກັບບ້ານກັບຊ່ອງລະ. ຄລິບນີ້ກໍຝາກໄວ້ສ່ຳນີ້ລະ ໄປກ່ອນ ສະບາຍດີ.